ຊ້ອມຍາມແລງ ຊ້ອມຍາມແລງ ຄາບເຊົ້າຈົບໄປແລ້ວນີ້ ຄາບແລງ ວອມໄປອີກ ເຮືອເທບໂພໄຊ ເມືອງໂຂງ ແຂວງຈຳປາສັກ ບ້ານຫົວຮີເວີ ລຳທີ 2 ລຳທີ 2 ສີພາຍເທບໂພໄຊ ນາຍຫົວນີ້ແມ່ນສີລາ ນາຍທ້າຍນີ້ຊິແມ່ນສຸລິຍາ ຈັນທະໄພຈິດ ນາຍທ້າຍ ນາຍທ້າຍ ນາຍຫົວນີ້ແມ່ນສີລາ ພົມພິມາ ຂອງແທ້ໂຕເຕັງ ເທບໂພໄຊ ອູ່ເຮືອ ສ.ສົມໝາຍ ສີພາຍນ້ອງໃໝ່ ໄຟແຮງ ມີແຕ່ນ້ອງໃໝ່ລ້ວນໆ. ສ່ຳໜຶ່ງ ສ່ຳໜຶ່ງ ໄດ້ໃຈຂໍຫຼາຍ ເວລາດຶງໄປນຳເຂົາ ກໍຖືວ່າເບິດສ່ຳໜຶ່ງເລີຍ ຂໍໃຫ້ບໍ່ໄດ້ ຕ້ອງສູ້ ຕ້ອງໃຫ້ຈັກສັນ ເຈົ້າກໍເມື່ອຍ. ຕອນນີ້ບັນຍາກາດປະມານ 5 ໂມງແລງ ຖືວ່າລອບ ເອົາອີກຈັກສອງລອບ ລອບແລງເອົາສອງລອບ. ທີມງານເທບໂພໄຊ ທີມງານເທບໂພໄຊ ສີພາຍນີ້ບໍ່ຫຼອຍປານໃດ ເພາະວ່າຊ້ອມ ກຳລັງຊ້ອມມື້ໜຶ່ງສອງມື້ ແຕ່ວ່າເຮືອນີ້ຫຼອຍ ອູ່ເຮືອ ສ.ສົມໝາຍແນ່ນອນ ລຳທີອິດກໍສຸດຍອດເດ້ ມີຄົນຕິດຕໍ່ມາເດ້ ລຳທີອິດນີ້ ລາວຄຸມລາຄາ ແລ້ວຕິດກັນ ເວົ້າກັນຫຼັງໄມເດີ ຜູ້ໃດຕ້ອງການເຮືອເດີ ໃຜຢາກມີ ຢາກເຮັດເຮືອສູດ 12 ສີພາຍ ອູ່ເຮືອ ສ.ສົມໝາຍ ລາຄານີ້ຖືວ່າບໍ່ແພງ ເພາະວ່າກຳລັງເຮັດໄດ້ລຳໜຶ່ງ ລຳໜຶ່ງ ລຳສອງນີ້ແຫຼະ. ປົກກະຕິກໍເປັນຊ່າງເຮືອຫົວຍາວ ແຕ່ວ່ານີ້ມາເຮັດເຮືອຊ່ວງນີ້ກໍບໍ່ທຳມະດາ ຖືວ່າຜ່ານເດ້ ຖືວ່າຜ່ານຢູ່. ດຶງຊ້າໆເດີກິລາ. ຜ່ານຢູ່ ຜ່ານຢູ່. ໄດ້ນະເຮືອນະ. ບັນຍາກາດຍາມແລງໆ ຊ້ອມເຮືອ. ສ່ຳນີ້ບໍ່ລົ້ມດອກ ບັກກິລາມັນໜ້ອຍ ບັກປານາມັນໜ້ອຍກວ່າໝູ່ນີ້. ເອີ ໄດ້ແລ້ວ ໄດ້ແລ້ວ. ທີມງານກອງເຊຍ ແດງໄປພຸ້ນລະ ແຮງຊິຍ່າງເລີຍ. ໄກ່ໄຜ່ພວກນີ້ບໍ່ໄກ່ ບໍ່ໄດ້ໃສ່ໜັງ ໄດ້ກະຊ້າອີກ ກອງເຊຍລ້ານສອງ. ເອົາ ຕຽມ ຕຽມ ຕຽມ. ເຮືອສູດ 12 ສີພາຍ ບໍ່ຕ້ອງໜັກເດີ ເຮືອເອົາລົງມື້ນີ້ ເວລາດຽວກັນໂອນໂຕໝູ່ລົງນະ. ສີພາຍກໍແມ່ນກຳລັງຊ້ອມເດ້ນີ້ ຖືວ່າງານນີ້ເປັນງານຊ້ອມ ງານທຳອິດ. ຈຸ່ມ ຈຸ່ມໄປ ຈຸ່ມລົງໜ້າໄປ ຈຸ່ມລົງໜ້າໄປ ຈຸ່ມ ຍັງບອກຢູ່ ຄົນມັນກະບໍ່ໜ້າໃຫ້ມັນໜ້ອຍ ໃຫ້ປະຕູມັນຢູ່ມັນຕິວ. ເອົາ ໄປ. ເອີ ຊ້າໆ ຊ້າໆ ເອີ ຊ້າໆ ຊ້າໆ ແລ້ວ.